ເພິ່ນຍັງບໍ່ທັນຕິດຕໍ່ມາ. ເພິ່ນຮອດອ່ອນຊ້ຳ. ບໍ່ ເກີດອະໄລຂຶ້ນເນາະ ໄດ້ພີ່ນ້ອງເອີຍເນາະ ຕິດຕໍ່ບໍ່ໄດ້. ຈັກຮອດໃສແລ້ວເນາະ ຈັກຮອດໃສແລ້ວ ແຊັດຫາເພິ່ນຢູ່ບໍ່? ເພິ່ນບໍ່ເປີດນີ້. ເພິ່ນບໍ່ເປີດນີ້ຊັບຕິ. ເອີຍ ພີ່ນ້ອງເອີຍເນາະ ໂອ້ ມາຄ່ຳມາມືດແລ້ວກໍເປັນຫ່ວງໄດ໋ເນາະ ເຮົາກໍຢ້ານນຳຫົນທົ່ງຫົນທາງແລ້ວ ແມ່ນລົດລາວມີຕາຢູ່ບໍ່ລະ? ມີຕິ. ໂອ້ ນັ້ນແຫຼະພີ່ນ້ອງເອີຍ ໄປຄ່ຳມາມືດຫັ້ນດອກ ຢ້ານວ່າ ຄືເວົ້າແຫຼະ ໄປແຫຼະ ເພື່ອເວົ້າຫັ້ນເວົ້ານີ້ ເຮົາກໍບໍ່ຈັກເນາະວ່າເພິ່ນເວົ້າຫຍັງເນາະ ເຮົາກໍຕ້ອງລໍລຸ້ນລໍຊົມເບິ່ງ. ນ້ອງແຕ່ບໍ່ຢູ່ແລ້ວ. ເລີ່ມເປີດຕາໄດ້ບາດນີ້ ວ່າຊັ້ນວ່າຊີ້ໄດ້. ເປີດ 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 ຈັບ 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 ເອີ ຈັບນຳ ເອີ. ໂອ້ ຍັງຢູ່ເດີ ຍັງຕົວໜຶ່ງ ຕົວໜຶ່ງ ຕົວໜຶ່ງ. ໂອ້ ໂອ້ ໂອ້. ເອົາ ໃຫຍ່ໄວໆເດີເນາະ ໃຫຍ່ໄວເດີ ໃຫຍ່ໄວ ໄວເດີ. ພີ່ນ້ອງເອີຍ ສືບຕໍ່ຢູ່ທີ່ເຮືອນ ຄ່ອຍຄ່ຳຍາມແລ ງ ຄ່ອຍຄ່ຳຍາມແລງ ຢູ່ທີ່ເຮືອນນ້ອງແຕ ນ້ອງບອຍເນາະ. ປັດຈຸບັນນີ້ທາງນ້ອງເພິ່ນຢູ່ຄົນດຽວ ກຳລັງລໍຖ້າທາງນ້ອງແຕເນາະ ກັບທາງພໍ່ຈ້ອຍ ເດີນທາງມາ. ດຽວນີ້ເພິ່ນເປັນຈັ່ງໃດນ້ອງ? ເພິ່ນມາແລ້ວບໍ່? ຍັງເດີ ຍັງບໍ່ໄດ້ຕິດຕໍ່ຫາກັນບໍ່? ບໍ່. ຄືມີຂວດນົມ ເປັນຈັ່ງໃດ ໃຫ້ໝາບໍ່? ແມ່ນ. ເອີ ເອົານົມຫຍັງໃຫ້ນະ? ນົມກໍມີ. ນົມກ່ອງ ກ່ອງແອນ ໂຕບ່າວແອນມັກກິນຫັ້ນເດ້. ໂອ້ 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 ເອົານົມກາມີ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກະຟັງເບິ່ງລຸ້ນໄປ ເບິ່ງທາງນ້ອງແຕເພິ່ນ ຄ່ຳປານນີ້ວ່າຊິບໍ່ມາແລ້ວບໍ່ເນາະ? ແມ່ນ. ນັ້ນແຫຼະ ລໍລຸ້ນລໍຊົມເບິ່ງໄປເດີພີ່ນ້ອງເດີ FC ທຸກໆທ່ານ. ນັ້ນແຫຼະ ທາງນ້ອງເພິ່ນກໍຢູ່ຄົນດຽວຕອນນີ້ກໍໄດ້. ເອົາ ເບິ່ງໄປ ເອົາ ເຂົ້າກ່ອນ. ໜຶ້ງເຂົ້າບໍ່? ຕ້ອງໜຶ້ງເຂົ້າລໍເນາະ. ມາໄວ ຄ່ຳໆຈຶ່ງໜຶ້ງ ຄາວດຽວກໍອ່ອນດອກ. ມາໄວເນາະ. ໂອ້ຍ ເອົາ ສາວເນາະ ເຮັດໄປ ເຮັດໄປ ໜຶ້ງໄວ້ເພື່ອຫຼາຍຄົນນີ້ໄດ໋ ມື້ນີ້ໄດ໋. ນ້ອງຕຸກຊິມາບໍ່ມື້ນີ້ບໍ່? ອັນນີ້ກໍຍັງບໍ່ຮູ້. ເອີ ຍັງບໍ່ຮູ້ເທື່ອ. ຕ້ອງມີແຕ່ວ່າຖ້າລຸ້ນເພິ່ນມາ. ຕ້ອງລຸ້ນຄືກັນເນາະ. ລຸ້ນຄືກັນພີ່ນ້ອງເອີຍເນາະ ລຸ້ນເບິ່ງ ເຂົ້າບໍ່ ມັນເຂົ້າຢູ່ບໍ່ໂຕນີ້? ຢູ່ ບໍ່ເຂົ້າຊັບ ຫຼືວ່າມັນບໍ່ແດດບໍ່ນ້ອງ? ບໍ່ ແບັດອັນນັ້ນເຕັມແລ້ວ ແຕ່ວ່າ ມັນເປັນນຳສາຍບໍ່? ມັນບໍ່ເປັນຫຍັງ ບໍ່ຕາຍ ແຕ່ວ່າເຮົາສາກແບບວ່າ ເຮົາສາກເລື້ອຍໆ ດົນໆ ດົນໆ ແລ້ວມັນບໍ່ໃຫ້ສາກເລີຍ ແຜງນັ້ນກໍບໍ່ເຂົ້າ ແຜງນີ້ກໍບໍ່ເຂົ້າ ແຜງນີ້ກໍບໍ່ເຂົ້າ ບໍ່ກ່ຽວ ສາຍສາກກໍບໍ່ໄດ້. ໂອເຄ ສາຍສາກກໍບໍ່ກ່ຽວບໍ່? ບໍ່ ກົດອັນນີ້ກໍບໍ່ກ່ຽວ ແຕ່ວ່າມັນບໍ່ໃຫ້ສາກນະ. ມັນເປັນຫຍັງ? ເອີ ເຈົ້າ ເອົາ ເອົາ ພີ່ນ້ອງເອີຍ ສາກບໍ່ໄດ້ເຂົ້າໄດ໋ ບໍ່ຮູ້ວ່າເປັນຫຍັງ. ມັນບໍ່ແມ່ນໄຟຟ້າ ມັນເປັນແນວນີ້ແຫຼະນ້ອງເອີຍເນາະ. ເດ້ ເລື່ອງຄືນ້ອງວ່າຫັ້ນແຫຼະ ມັນກໍເປັນໄປ. ຂຶ້ນໄປເອົາເຂົ້າເອົານ້ຳ. ເອົາ ຈັ່ງໃດກໍຄືວ່າເດີພີ່ນ້ອງເດີ ທັກທາຍສະບາຍດີ FC ທຸກໆທ່ານເນາະ ທັງລາວ ທັງໄທ ທັງຕ່າງປະເທດ. ພົບພໍ້ຢູ່ທີ່ເຮືອນນ້ອງແຕເພິ່ນ ເມື່ອກ່ອນມີຕົ້ນດຽວພີ່ນ້ອງເດີເນາະ ເມື່ອກ່ອນ. ບັດທີນີ້ກໍຄືເວົ້າແນ່ແຫຼະ ເຮັດຮົ້ວເຮັດແຄໄປແຫຼະ ມັນກະອອກມາຫຼາຍໜໍ່ ບັດນີ້ກໍໄດ້ເນາະ ໃບກໍເລີ່ມງາມ ໃບກໍເລີ່ມງາມແລ້ວໄດ໋ພີ່ນ້ອງເອີຍເນາະ ໃບໃຫຍ່ຂຶ້ນແລ້ວໄດ໋. ຕົ້ນນັ້ນກໍຄືກັນພີ່ນ້ອງເອີຍເນາະ ຈາກທີ່ວ່າ ຄືມີກໍດຽວແທ້ ຄືມີກໍດຽວແທ້ ວ່າຊັ້ນນະພີ່ນ້ອງເອີຍ. ບັດນີ້ກໍຂຽວຊະອຸ່ມນະ ຫຼືວ່າມັນເປັນຊ່ວງຍາມຟ້າຍາມຝົນບໍ່ພີ່ນ້ອງເອີຍເນາະ. ມັນຄືອັນນ່າ ອັນນັ້ນແທ້ພີ່ນ້ອງເອີຍເນາະ ມັນຄື ບໍ່ ເບິ່ງຄືແບບ ຄືໂລດຫັ້ນນະ. ເມື່ອກ່ອນຕອນທີ່ ພາກັນມາອັນນ່າ ເຈາະນ້ຳເຈາະໃນໃຫ້ ຄືວ່າແຫ້ງແລ້ງໄປແບບໃດແບບໜຶ່ງ. ບັດນີ້ຄືແບບຂຽວຊະອຸ່ມແທ້ຫັ້ນນະ. ງາມເນາະ. ງາມແລ້ວບັດນີ້ໄດ໋. ໄດ້ຂຸດອອກແລ້ວ. ບ້າ ຂຸດບໍ່? ຂຸດແຍກໄວ້ເດ້ ບໍ່ໃຫ້ມັນໂຮມກັນ. ໂອ້ ລ້ຽງໄວ້. ວ່າບໍ່ເຮີ້ຍ ພໍກ່ອນ ພໍກ່ອນນະເນາະ ເວົ້າ ໂອ້ຍ ແນວມັນໄດ້ກໍກ້ວຍໂຮມ. ເອີໆໆ ຢ່າ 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 ກ້ວຍບໍ່? ເວົ້າເລື່ອງຕົ້ນກ້ວຍ ຢ່າດອກ ຢ່າດອກ ຈົດກ່ອນ. ບໍ່ບອດບໍ່ແອກມັນນີ້. ພໍກ່ອນ ພໍກ່ອນ ມັນງາມແລ້ວ ມັນງາມແລ້ວໂຕນີ້ ສາມຫຼ່ຽມມັນເດ້. ນີ້ກ້ວຍທະນີບໍ່ນີ້? ບໍ່ ໝາກກ້ວຍອີ່ຫຍັງ? ກ້ວຍສາມຫຼ່ຽມມັນເດ້ ຈັກໝາກກ້ວຍຫຍັງ? ໂອ້ ໜ່ວຍສາມຫຼ່ຽມ. ກ້ວຍສາມຫຼ່ຽມນະ. ວ່າງາມແລ້ວນ້ອງເອີຍ ງາມແລ້ວນີ້ ບໍ່ອັນນັ້ນກໍໄດ້. ທຳໄປກ່ອນນ້ອງ ມັນກໍບໍ່ຄັກແລ້ວ. ມັນຂີ້ໄລ່ ຂີ້ໄລ່ ກະໂປງມື. ເຫັນບໍ່? ອັນນີ້ກໍເລີ່ມຂຽວກຸ້ມຂຶ້ນແລ້ວ. ລາໄປໃສ່ເກີບໄປ. ເບິ່ງເດີ ເອົາ ເບິ່ງໄປພີ່ນ້ອງເດີ ເບິ່ງໄປ. ຕົ້ນໄມ້ໃບຫຍ້າ ຖືວ່າເລີ່ມຂຽວກຸ້ມຂຶ້ນແລ້ວໄດ໋ພີ່ນ້ອງເອີຍເນາະ. ຄຳວ່າຊ່ວງນີ້ມັນເປັນຊ່ວງຍາມຟ້າຍາມຝົນ ກໍເບິ່ງໄປ ອັນໃດທີ່ວ່າມັນຮົກມັນເຮື້ອກໍຕັດໄປ. ຕົ້ນໄມ້ໃບຫຍ້າແຖວນີ້ເດ້ນີ້ ກາງເວັນເດີ ກາງເວັນນະພາກັນນັ້ນນີ້. ດຽວຊິແບບວ່າມັນຫຍ້າຂຶ້ນຫຼາຍແລ້ວ ງູງຽວແລ້ວ ບ່ອນເຮົາຍ່າງໄປຫຍຸ້ມນ້ຳເດ້ແຖວນີ້. ຊ່ວງຝົນນີ້ບໍ່ໄດ້ຄ່ອຍຫຍຸ້ມປານໃດ. ບໍ່? ໂອ້ ເພິ່ນມີຕົວຊ່ວຍ. ມັນກໍບໍ່ເມື່ອຍເຮົາ. ຊິບໍ່ຄິດເລື່ອງອຸກເລື່ອງອ່າງ ເລື່ອງນ້ຳອັນນ່າມາເຂົ້າປານໃດເນາະ ຊ່ວງນີ້ເນາະ. ແຕ່ວ່າເປັນຈັ່ງໃດເລື່ອງນ້ຳເຮົາໂອເຄແລ້ວລະຫວາ? ບໍ່ ມັນເປັນໄດ ລອງຫຍຸ້ມໃຫ້ອ້າຍເບິ່ງດູ. ຕອນນີ້ໃຊ້ຢູ່ ບໍ່ໄດ້ຫຍຸ້ມເພິ່ງລະ. ແຕ່ວ່າເຮົາຫຍຸ້ມເຫິງໄປ ແລ້ວກໍ ລອງເບິ່ງ ລອງເບິ່ງ ແລ້ວກໍຊິຂຸ່ນ. ລອງຫຍຸ້ມໄປເລື້ອຍໆເບິ່ງ ຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ. ກໍເປັນໄດນະ ບໍ່ຊ່າງເນາະ ລອງໄດ ເຮົາເປົ່າມັນຂຶ້ນມາໃຫ້ມັນເບິດຫັ້ນນະພີ່ນ້ອງເອີຍ. ກໍໃສຢູ່ເນາະ. ເລີ່ມໃສຢູ່ພີ່ນ້ອງເອີຍ ທຳມະດາ ທຳມະດາ. ຕົ້ນອັນນີ້ກິນໄດ້ແລ້ວວ່າຕົ້ນນີ້? ແມ່ນ. ນີ້ ລວກ ເຮົາຕ້ອງຫັກອອກ ອັນນີ້ຫັກໃຫ້ມັນແຕກ. ນີ້. ໃສ່ຂຽດ ໃສ່ກົບ ໃສ່ຫຍັງກໍໄດ້. ເອົາ ອັນນີ້ກໍຕິດໄດ້ບໍ່ນ້ອງນີ້? ຕິດແລ້ວນີ້ເນາະ. ແຕກແໜງແລ້ວນີ້. ເອີ ປູກເປັນເດີເນາະ. ປູກເປັນ ແຕ່ວ່າພະຍາຍາມຫັ້ນແຫຼະນ້ອງເອີຍ. ປູກຕົ້ນໄຜ່ໃກ້ແດນນີ້ອັນຕະລາຍ ເຮົາຕ້ອງ ອັນນ່າ ມັນຊິໄປທາງນັ້ນແຫຼະ ເຮົາເຝົ້າ ອັນນ່າ ບໍ່ໃຫ້ມັນໄປທາງນັ້ນເນາະ. ຫັກຫຼົບເລີຍແຫຼະ. ແມ່ນໆ ເພາະວ່າ ເອົ້າ ບໍ່ໃຫ້ເປັນກໍນະ ໃຫ້ເຫຼືອຈັກ ສັກປະມານສາມລຳ ເກີດມາບັດນີ້ກໍກິນ ເອີ ມັນເປັນແນວນັ້ນແຫຼະພີ່ນ້ອງເອີຍເນາະ. ບໍ່ຮູ້ຈັກບໍ່ອີ່ຫຍັງ ເຄີຍກິນບໍ່? ກິນໄດ້ໄດ໋. ກົກໝາກຍົມ. ກົກໝາກຍົມນະຫວາ? ບໍ່ແມ່ນ. ຮະ? ເອີ ກົກໝາກຍົມເລີຍນີ້. ໂອ້ຍ ເບິ່ງຈັ່ງໃດ ເບິ່ງດີໆ. ມີຫຍັງຊະ ບໍ່ຈິນຮູ້ຈັກ. ຜັກ ບອກເລີຍວ່າຜັກ. ຜັກບໍ່ນີ້ ຜັກຫຍັງພີ່ນ້ອງເອີຍ? ຜັກບີແງ່ບໍ່? ລື່ນໆໆ. ຜັກຍົມ. ແມ່ນບໍ່? ບໍ່ແມ່ນ. ຜັກຫວານ. ຜັກຫວານ ລວກກິນກັບແກງໜໍ່ໄມ້ນີ້. ຄັກບໍ່? ມີແຕ່ແນວແຊບເນາະ. ເອົາ ສະບາຍດີ. ເອົາ ທັກທາຍສະບາຍດີເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ຢູ່ດີມີແຮງ. ສະບາຍດີ. ບໍ່ ຕອນມາເຈາະນ້ຳນະ ນັ້ນເນາະ ບັດນີ້ຂຽວກຸ້ມຂຶ້ນຫັ້ນນະ. ບໍ່ງາມເນາະ. ບໍ່ງາມ ບໍ່ງາມ. ໄວຂະໜາດເນາະ. ແຕ່ກີ້ຕົ້ນດຽວວ່າຊັ້ນນະ. ໝົກອີ່ຫຍັງກໍຄັກໄດ້ໃບຊ່ຳນີ້ນີ້. ເອີ ນີ້ ໂອ້ ແລ້ວປ້າບໍ່ແຊນບໍ່ມາໝົກ. ຕ້ອງໄດ້ໄປແຫຼະ. ຕ້ອງໄດ້ໄປ ຕ້ອງໄດ້ໄປໄຖນາຊ່ອຍບໍ່ແຊນນະ ຄັນຢາກກິນປານະບໍ່ແຊນເນາະ. ເອີ ຕ້ອງໄປໄຖນາກ່ອນເນາະ. ເອີ ໄຖຮອບນີ້ຊິໄດ້ດຳບໍ່ໄດ້ໄຖແລ້ວເດ້. ໄຖແລ້ວແຫຼະ. ແລ້ວຕ້ອງໄດ້ດຳ ໄດ້ດຳ. ເອົາແບບວ່າກ້າຊ່ຳນີ້ນະ ຫຼົກແບບດຳ ບໍ່ຕ້ອງຕັດບົງຕັດໃບເລີຍ ດຳຕິດເລີຍ. ເອີ ເບິ່ງພີ່ນ້ອງເອີຍເນາະ. ຕິດຕາມ. ໂອ້ຍ ບໍ່ໄດ້ຍິນແຕ່ວ່າບໍ່ບອດວ່າໄປໄຖນາເນາະ. ເຮັດນາຢູ່ບໍ່ ບໍ່ບອດນີ້ກໍໄດ້. ຟັງເບິ່ງນະປີນີ້. ບໍ່ ຢ້ານບໍ່ໄດ້ເຮັດເດີເນາະ. ຟັງເບິ່ງຕິ. ກໍຟັງເບິ່ງ ຄັນວ່າ ຄັນວ່າຟັງນີ້ເນາະ ມັນ ກໍຟັງ ເຮັດຢູ່ ເຮັດນຳອ້າຍ. ບ່າວໂອລິບໍ່? ບ່າວໂອລິກໍເຮັດຢູ່ບໍ່ລະ? ບ່າວໂອລິເຮັດບໍ່? ຟັງເບິ່ງຄືກັນ. ເພິ່ນລະຄືກັນເບິດສອງ. ເອົາເບິ່ງໄປຊະພີ່ນ້ອງເອີຍ ເພິ່ນຫາກະມາເຂົ້າ ເພິ່ນວ່າມາແປັບດຽວໜຶ່ງດອກ. ກໍຊິໄດ້ໜຶ່ງ. ຕາເປົ່ານີ້ເລີ່ມມືດແລ້ວເດ້. ເອົາ ຈັ່ງໃດກໍເບິ່ງໄປພີ່ນ້ອງເດີ ເບິ່ງໄປ ຕິດຕາມຮັບຊົມເບິ່ງໄປ. ໄດ້ຕາແລ້ວບໍ່ເດນີ້? ໄດ້ຕາເລີຍ. ຄືແນວນີ້ແຫຼະ ຍາມຟ້າຍາມຝົນ ບໍ່ ແຖວນີ້ດົງໝາກງຽວນີ້ມັນຕົກດຸ. ກ້ອງເຈົ້າ ເລື່ອງຟ້າເລື່ອງຝົນນີ້ຕົກດຸກວ່າອັນນ່າ ແຖວບ້ານເຮົາໄດ໋ ພີ່ນ້ອງເອີຍເນາະ ຕົກດຸກວ່າແຖວບ້ານເຮົາ. ໃສ່ໝວກຕົວໃໝ່ເດ້ ໃສ່ໝວກທີ່ແບບວ່າຕໍ່ບລູທູດກັບອັນໄມ. ອັນນີ້ກໍປູກແລ້ວບໍ່? ນີ້ກໍປູກຕົ້ນໄມ້ຈັງໄພໂດຍສະເພາະ ຫຼືວ່າໄມ້ລ້ຽງນ້ອງບໍ່? ໄມ້ລ້ຽງນ້ອງໂດຍສະເພາະ ທາງນັ້ນກໍຕົ້ນກ້ວຍ ເບິ່ງເລີຍເດ້ຫາ ບາດມັນອອກມານີ້ ເອີຍ ສຸດຍອດເດ້ຫາ. ຍັງຈະປູກຫຍັງນະ? ຫວ່ານ ຫວ່ານ ອໍ ປູກໄວ້ ໝັ່ນຫົດນ້ຳມັນ ໝັ່ນຫົດນ້ຳຫົດໃນມັນ. ເອົາ ພີ່ນ້ອງເອີຍ ຄືຊິປະມານນີ້ແຫຼະ. ເບິ່ງໄປ ເບິ່ງໄປ. ເປັນຈັ່ງໃດ? ຕຽມແລ້ວບໍ່? ຕຽມເຄື່ອງຕຽມຂອງແລ້ວບໍ່? ສະບາຍດີ. ເພິ່ນຍັງບໍ່ທັນຕິດຕໍ່ມາ ເພິ່ນຮອດອອນ ບໍ່? ເກີດອະໄລຂຶ້ນເນາະ ພີ່ນ້ອງເອີຍເນາະ ຕິດຕໍ່ບໍ່ໄດ້. ຈັກຮອດໃສແລ້ວເນາະ ຈັກຮອດໃສແລ້ວ ແຊັດຫາເພິ່ນຢູ່ບໍ່? ເພິ່ນບໍ່ເປີດເນັດ ເພິ່ນບໍ່ເປີດເນັດຊ້ຳຕິ. ເອີຍ ພີ່ນ້ອງເອີຍເນາະ ໂອ້ ມາຄ່ຳມາມືດແລ້ວກໍເປັນຫ່ວງໄດ໋ເນາະ ເຮົາກໍຢ້ານນຳຫົນທົ່ງຫົນທາງແລ້ວ ແມ່ນລົດລາວມີຕາຢູ່ບໍ່ລະ? ມີຕິ. ໂອ້ ນັ້ນແຫຼະພີ່ນ້ອງເອີຍ ໄປຄ່ຳມາມືດຫັ້ນດອກ ຢ້ານວ່າ ຄືເວົ້າແຫຼະ ໄປແຫຼະ ເພື່ອເວົ້າຫັ້ນເວົ້ານີ້ ເຮົາກໍບໍ່ຈັກເນາະວ່າເພິ່ນເວົ້າຫຍັງເນາະ ເຮົາກໍຕ້ອງລໍລຸ້ນລໍຊົມເບິ່ງ ກໍລໍຕິດຕາມຮັບຊົມໄປພີ່ນ້ອງເອີຍ ວ່າທາງນ້ອງຕຸກຊິເປັນແນວໃດເນາະ. ຕິດຕໍ່ບໍ່ໄດ້ພີ່ນ້ອງເອີຍເນາະ. ເອົາ ຕິດຕາມຮັບຊົມເບິ່ງໄປນຳກັນ ຕັ້ງແຕ່ເຮົາ ທາງນັ້ນກໍນັ້ນແລ້ວເນາະ ທາງເອື້ອຍເພິ່ນກໍໄດ້ ແມ່ນບໍ່? ໂຍ ຄິດຮອດຜົວໄດ໋ເນາະ ບາດນີ້ກໍໄດ້ ຄືໄປຄ່ຳແທ້ ມັນຄ່ຳມັນມືດ ເດີຢ້ານລົດຢ້ານລາຫັ້ນແຫຼະວ່າຊັ້ນ. ແມ່ນສຽງລົດຈັກລາວນີ້ບໍ່ນີ້? ຢ້ານແມ່ນຢູ່ວ່າຊັ້ນ. ເບິ່ງໄປ ເບິ່ງໄປ. ມາແລ້ວບໍ່? ຈະວ່າແມ່ນບໍ່ຈັກ. ຍັງບໍ່ທັນແມ່ນຢູ່. ເປັນສຽງລົດແລ້ວວ່າໂລດ. ຕ້ອງຄ່ຳກ່ອນເນາະ. ເບິ່ງໄປພີ່ນ້ອງເອີຍ. ໂອ້ ບ່າວແອນ ເອົ້າ ໃຜອັນນີ້? ບ່າວແອນ ມາຫຍັງອັນນີ້? ຈະມາຫຍັງອັນນີ້? ມາຂໍເຂົ້າບຸກເຂົ້າເບືອນີ້ແຫຼະ. ໂອ້ ຂໍເຂົ້າບຸກເຂົ້າເບືອກໍບໍ່ມີຄົນໃຫ້ແລ້ວ ຂີ່ລົດຈັກມາປານນີ້ແຫຼະ. ມີຫຍັງບາດນີ້? ຄືຫອມກຸ້ມໆແທ້ວະ. ມາຮອບຄ່ຳ ຄືໄດ້ຫຼາຍແທ້ອັນນີ້ ໄປຂໍຢູ່ໃສນີ້ ໄດ້ເປັນກະສອບພຸ້ນ. ມັນຍັງຫົວອາຫານບໍ່? ຫົວອາຫານ ຫົວອາຫານປາ. ເອົາ ຂ້ອຍບອກວ່າໄປຊື້ນຳຂ້ອຍປານະ ມັນຈັ່ງໄດ້ທັງພໍ່ພັນແມ່ພັນ. ໄດ້ທັງພໍ່ພັນ ອັນນັ້ນເພິ່ນວ່າບໍ່ແມ່ນຊື້ມາລ້ຽງ ຊື້ມາປີ້ງນະ. ໂອ້ ຕົວໃຫຍ່ມັນກໍ ໂຕໃຫຍ່ເວີຍ ມັນບໍ່ຄັກ ເພິ່ນວ່າ ມັນປີ້ງມັນຊິເບິດກ່ອນ. ອັນນີ້ແມ່ນປາບໍ່ນີ້? ແມ່ນໆ. ໂອ້ ບໍ່ຈິດ ໄຂເບິ່ງເລີຍ ໄຂເບິ່ງດູ ໄຂເບິ່ງດູ. ໂອ້ ດຽວໆ ຖ້າເພິ່ນກ່ອນ ຖ້າເພິ່ນກ່ອນ. ເປີດພາບມາຍາມຄ່ຳ ຄືຍັງວ່າເຕັມຢູ່ແທ້ນີ້. ຍັງ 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 ຍັງ. ສະບາຍດີ ສະບາຍດີ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ສະບາຍດີເດີທາງນັ້ນເດີ. ເອົາ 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 ລົດນຳເພິ່ນ ຄືຢູ່ຄ່ຳ. ເບິ່ງນະຄັບ ເບິ່ງເດີ. ໄປຊິລອຍມາປ່ອຍປາບໍ່ນະ? ແມ່ນໆ. ເອົາແລ້ວ ລອຍມາປ່ອຍປາ ຄັກນະພີ່ນ້ອງເອີຍເນາະ. ເອົາລົງ ຈະເອົາລົງ. ບໍ່ ລົງນີ້ ຄັກແນ່ດີເນາະ. ບໍ່ ເອົາສົ່ງປານະ ສົ່ງປາ. ອັນນີ້ໄດ້ຫຍັງ? ໄປ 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 ເອົາເລີຍ ເອົາເລີຍ ເອົາເລີຍ. ອຶບ ຍໍ. ໂອ້ຍ ຊິບໍ່ໜັກ ອາຫານປາ ອາຫານປາຊິບໍ່ໜັກປານໃດ. ມາເດີ ມາເດີ ໄປເບິ່ງເພິ່ນປ່ອຍປາ ເບິ່ງເພິ່ນປ່ອຍປາພຸ້ນແລ້ວ ຊັ້ນກໍເປັນອັນນັ້ນໃດ. ໄປເດ້ນ້ອງແຕ່ນີ້ເນາະ. ນ້ອງແຕ່ບໍ່ຢູ່ໃດ. ມັກແນວແພງໆນີ້ ມັກແນວແພງໆນີ້. ມັກ ໄດ້ໝາກທຸລຽນມາເລີຍ. ແມ່ນ ແພງແທ້ໃດນີ້ ຂ້ອຍເອງຍັງບໍ່ໄດ້ກິນເດ້ນີ້. ໄປ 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 ເອົາເລີຍ ດົມກິນກໍພໍໄດ້ເຮົາ ຍັງບໍ່ທັນໄດ້ແຫ້ງເດ້. ໄປ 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 ປ່ອຍເລີຍບໍ່ນີ້? ປ່ອຍເລີຍໄດ໋ ປ່ອຍເລີຍ ປ່ອຍເລີຍ. ປ່ອຍນີ້ແລ້ວ. ອໍ ບໍ່ໄດ້ ບໍ່ເຫັນເບິ່ງດູ. ເອົາ ເບິ່ງພີ່ນ້ອງເດີເນາະ ເບິ່ງໄປນຳກັນ. ໂອ້ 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 ມາທອງນີ້ ຖືມາໃຫ້ຂ້ອຍບໍ່? ເອົາມາຝາກຄອບຄົວຊຸມເຈົ້າຫັ້ນແຫຼະ. ໂອ້ ຂອບໃຈຫຼາຍ ຂອບໃຈຫຼາຍ. ນີ້ ມາເບິ່ງບັດ ນ້ອງບອຍເພິ່ນປ່ອຍປາພີ່. ຜ່າເທົ່າໃດເນາະບາດນີ້? ປ່ອຍປາລອບຄ່ຳ. ໂອ້ ຕຸ ອໍ ເຮັດຫຍັງນະ? ປ່ອຍໄປຊິໄດ້ບໍ່? ມັນປ່ອຍໃນປາກມັນກໍດີ ໃຈເຢັນ ໆ. ເຈົ້າວ່າເທົ່າໃດນັ້ນນະ? ຈັກຮ້ອຍນີ້ນະ? 300. 300 ໂຕ. ແມ່ນ 300 ໂຕພຸ້ນ. 300 ຕໍ່ໜຶ່ງຖົງບໍ່? ສອງຖົງ 300. ຫອມໝາກທຸລຽນເດ້. ໂອ້ ມືດເລີຍເດີພີ່ນ້ອງເດີພຸ້ນ. ຄິດວ່າໝູ່ຄູ່ເມືອເບິດປະແລ້ວບໍ່ວະ? ເລີ່ມເຫງົາ. ເພິ່ນຈະມາປ່ອຍຜູ້ດຽວແລ້ວນີ້ເນາະ. ບໍ່ ເພາະວ່າແມ່ລາວຝາກເງິນມາສົ່ງຄ່ຳນະ. ປ່ອຍນະແມ່ນ້ອງບອຍ ແຮງແກ່ມັນຕາຍນະ. ເອົາແມ່ ໝູນ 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 ດຶງໂລດ ດຶງເອົານີ້ ຈັບໂລດ ດຶງໂລດ. ມຶງຈະໂດດໄດ້ໂດຍ. ເອົາ ຄືເມື່ອຍແລ້ວນັ້ນນະ. ມັນມີປາຫຍັງແດ່ນີ້? ປາດຸກເບິດໄດ້ບໍ່? ເລີ່ມອະນຸຍາດເປີດຕາແລ້ວຄັບ. ໂອ້ ມື້ນັ້ນຂ້ອຍເມືອ ເຈົ້າຍັງແຈ້ງຢູ່. ເຈົ້າມືດບໍ່ ບໍ່ປາເດ້ເຮີ້ຍ. ເອົາເລີຍ ຖືກເພິ່ນນະ. ເບິ່ງດີໆໄດ໋. ເຫຼືອແຕ່ຊື່ໄດ໋. ຖຽງກັນໄດ້ນະ. ຢ່າດື້ ຢ່າດື້ລູກ ຢ່າດື້ ຢ່າດື້. ເອົາ ເບິ່ງໄປ ເບິ່ງໄປ. ໄປຈັບ ໄປຈັບ. ເປີດຕາແລ້ວຂ້ອຍກໍຮຸ່ງນຳບັດນີ້. ເອົາເນາະ ໄປຈັບ ຈະໄດ້ມັນຊິຕົກຂຸມລົງນະ. ຂ້ອຍກໍເປີດ ໂອ້ ຈັບແຂນໄດ້. ດຶບ. ນ້ອງແຕ່ໄປໃສນີ້ນະ? ນ້ອງແຕ່ບໍ່ຢູ່ແລ້ວ. ເລີ່ມເປີດຕາໄດ້ບາດນີ້ ວ່າຊັ້ນວ່າຊີ້ໄດ໋. ເປີດ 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 ຈັບ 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 ຈັບນຳ. ໂອ້ ຍັງຢູ່ເດີ ຍັງຕົວໜຶ່ງ ຕົວໜຶ່ງ ຕົວໜຶ່ງ. ໂອ້ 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 ເອົາ ໃຫຍ່ໄວໆເດີເນາະ ໃຫຍ່ໄວເດີ ໃຫຍ່ໄວ ໃຫຍ່ໄວເດີ. ສ່ວນບັກທຸລຽນເອົາໄວ້ໃຫ້ນ້ອງ ແລ້ວກໍປັນກັນກິນເດີ. ເຈົ້າຊິວ່າຊິປ່ອຍລົງນີ້ບໍ່ແມ່ນບໍ່? ບໍ່ ບໍ່ ເຈົ້າວ່າເທົ່າໃດນັ້ນນະ? ແສນປາຍ. ບໍ່ ແສນປາຍ ເອົາໃຫ້ບໍ່ແທນ ໄປ ໄປ ໝູ່ຄູ່ເລີຍ ພາຍນຳກັນນີ້ ແມ່ນ ສອງໜ່ວຍໄດ້ ເອົາ 300,000 ພຸ້ນໄດ໋ ໄປ. ເອົາ ເອົາ ໃຫ້ທາຍລາຄາດຽວນີ້ນະ. ຂ້ອຍວ່າ 150,000. ລູກລະ 150,000 ໄປ. ເອົາ ໃຫ້ທາຍ ໃຫ້ທາຍ. ມັນບໍ່ຮອດບໍ່? ກິໂລລະ 140,000. ໂອ້ 2 ໂລນະ 300,000 ປາຍ. ຫອມ 300,000 ປາຍ. ເຈົ້າກໍກິນບໍ່? ວ້າ ເບິ່ງມັນ ກິນ ແຕ່ວ່າບໍ່ກ້າກິນ ບໍ່ກ້າຊື້ດຽວນີ້ ມັນແພງ ອົດກ່ອນ. ຫອມກຸ້ມໆ. ອໍ ປ່ອຍບໍ່? ບໍ່ໄດ້ປ່ອຍບໍ່? ບໍ່ໄດ້ເອົາອັນນັ້ນບໍ່? ຫົວອາຫານນະ. ມື້ອື່ນຕິ ມື້ອື່ນພຸ້ນບໍ່? ໄປຫຍັງກະບໍ່? ຫົວອາຫານຫັ້ນນະ. ໄປຫຍັງກະເອົາ ລອງເລີຍກໍໄດ້ ລອງ ລອງ ລອງດູຫາ. ຝົນຕົກມານ້ຳຊິບໍ່ລົດ. ບໍ່ ຂ້ອຍສັ່ງໄຜແຫຍ່ງແລ້ວ ໃຜອອກໄປເອົາ. ຢູ່ໃສ? ຮ້ານຫວຽດ. ລຸງອອກແລ້ວ. ວ່າມັນຍັງບໍ່ທັນໄດ້ໄປແລ້ວຫວາ. ຍັງຢູ່ດອກ ມື້ອື່ນກ່ອນກໍໄດ້. ໂອ້ຍ ວ່າກໍໄດ້ເນາະ ເສຍກໍຄືນແລ້ວ. ບໍ່ ຢ້ານມັນໄປ ນະ ບໍ່ໄປ ບໍ່ໄປ. ດຽວມັນເກັ່ງເນາະ. 300 ໂອ້ ຕິແຕ່ບໍ່ປ່ອຍແລ້ວກໍເຕັມ. ບໍ່ ອັນນີ້ເຮົາຊິປ່ຽນຜ້າຢາງແນວໃດວະອັນນີ້? ບໍ່ໄດ້ປ່ຽນນະ ບໍ່ໄດ້ປ່ຽນ. ເຮົາຊິປ່ຽນນ້ຳແນວໃດຊະນີ້? ມີແຕ່ວ່າເອົານ້ຳໃໝ່ອິ້ວລົງມາເລີຍ. ເອົານ້ຳລົ້ນໄປເລີຍ ໃຫ້ມັນນ້ຳລົ້ນອອກເລີຍນະ. ອໍ ມີແຕ່ໃສ່ລຸ້ນນີ້ເລີຍໄດ໋. ໂອ້ຍ ຫາງຊ່ວງນີ້ຝົນຕົກເລື້ອຍຢູ່ດອກ ມັນກໍ ໃສ່ຕະຫຼອດ. ມີແຕ່ເຮົາໃສ່ແຍງຂັ້ນຮອບຂ້າງມັນ ແລ້ວກໍມັນໄຫຼລົ້ນໄປເລີຍ. ບໍ່ ຄ່ຳມາຄ່ຳ ກໍດີວ່າທາງແມ່ເພິ່ນຝາກເງິນມາຄ່ຳແດ່ນະ. ວ່າບໍ່ຈິດຢາກເຮັດເດ້ກູ ຊິວ່າ ຂ້ອຍກໍວ່າຊິລອງເບິ່ງຢູ່ໄດ໋. ແຕ່ໜອງກໍມີຢູ່. ໃຫ້ຜູ້ ໃຫ້ ໂອ້ເລີຍ. ແມ່ນ ປ່ອຍລົງໄປມັນກໍບໍ່ເນາະ. ເຈົ້າກໍອ້າງລ້ຽງງ່າຍກ່ອນບໍ່ຈິດ. ກໍບໍ່ ບໍ່ ລ້ຽງ ບໍ່ລ້ຽງ ກໍລ້ຽງມັນຕ້ອງໄດ້ຄ່າ ເຊື້ອເນາະ. ເຊື້ອ. ກໍເຫັນຢູ່ບ້ານອັນນັ້ນເຂົາລ້ຽງແຮງ ແມ່ນ ໂຕນີ້ ຫຼາຍ. ອັນນັ້ນມັນຊິເປັນປູນເນາະ ມັນຖືກປູນໄດ໋ເຖົ້າ. ແມ່ນໆ ອັນນັ້ນນະ. ມັນແນວມັນໄດ໋ ພັນນະ. ແນວມັນຕິ. ມັນຢາກກິນອາຫານເດ້. ແລ້ວກໍເອົາສາຫຼ່າຍມາປ່ອຍໃສ່ແບບນີ້ຄືກັນ. ແຕ່ວ່າແນວມັນເດ້. ບ້ານຢູ່ນະ. ແມ່ນຄວາມວ່າຢູ່. ຕາເບິດແລ້ວເນາະ ແຕ່ລະຄົນ. ເອົາ ຈັ່ງໃດກໍຢ່າ ດຽວຊິ ຄັນວ່າມີເວລາກໍຊິໄປຂຸດ ໄຫວບໍ່ເຮີ້ຍເນາະ. ຫົວອາຫານນະ ສອບລະ 390,000. ຕະກີ້ 200,000 ນະ ຕະກີ້. ສອບໜຶ່ງບໍ່? ສອບໜຶ່ງ 390,000 ແຕ່ວ່າອັນນີ້ນະ ໂຕລະພັນ. 300,000 ອັນນີ້ນະ. ປາດຸກນີ້ ປາດຸກໂຕລະພັນ. ນີ້ປາດຸກບໍ່ ຈະຊື້ມານີ້? ແມ່ນ ປາດຸກລ້ວນໆ ຊ່ຳຊິກິນ. ເຂົາເຈົ້າໄລ່ເປັນໂຕແລ້ວເນາະ. ໄລ່ໂຕລະພັນ. ຕະກີ້ປາດຸກຖືກເດ້ຕະກີ້ກະ. ມັນທົນຕໍ່ການແບບຢູ່ແບບນີ້ແຫຼະ. ແມ່ນ. ປາໂຕອື່ນເພິ່ນໃສ່ອົກຊີ ປາໂຕນີ້ບໍ່ໄດ້ໃສ່. ແມ່ນ ປາໂຕນີ້ມັນທົນກັບ ເອົາໆ ພີ່ນ້ອງເດີ ຄລິບນີ້ກໍໄດ້ ລໍລຸ້ນລໍຊົມເບິ່ງວ່າຊິເປັນແນວໃດເນາະ. ກະຖືວ່າຄັນນ້ອງຕຸກເພິ່ນມາກະຊິເອົາຄລິບຂອງທາງນ້ອງຕຸກລົງ ກະຄັນວ່າທາງນ້ອງຕຸກບໍ່ທັນມາກະລໍຕິດຕາມເບິ່ງຄລິບນີ້ແຫຼະພີ່ນ້ອງເອີຍເນາະ. ລໍລຸ້ນລໍຊົມເບິ່ງໄປນຳກັນ ທາງບ່າວແອນເພິ່ນເອົາປາມາປ່ອຍພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າລໍລຸ້ນລໍຊົມເບິ່ງໄປນຳກັນ ຮອບຄ່ຳ ຮອບຄ່ຳໆ ພີ່ນ້ອງເດີ. ເອົາ ເບິ່ງໄປນຳກັນ ເບິ່ງໄປນຳກັນ ເກີດອະໄລຂຶ້ນພຸ້ນແຫຼະພີ່ນ້ອງເອີຍເນາະ. ມືດແລ້ວເນາະ ທາງຄອບຄົວເພິ່ນຍັງບໍ່ທັນໄດ້ມາ. ອັນນີ້ກໍຖືວ່າເປັນທີ່ຢູ່ທີ່ນອນຂອງທາງນ້ອງໂອ ກໍຖືວ່າ ເອົາ ຊິໄດ້ມານອນແຫຼະພີ່ນ້ອງເອີຍເນາະ. ໄດ້ມານອນຢູ່ນີ້ແຫຼະ. ຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ. ພຸ້ນ ເດີ.